ລັດຖະບານວາງແຜນເພີ່ມສັດສ່ວນໃນການນຳໃຊ້ຍານພາຫະນະໄຟຟ້າ ຫຼື EV ແລະ ໄຟຟ້າປະສົມປະສານໃຫ້ບັນລຸ30%ໃນປີ 2030 ເພື່ອຫຼຸດຜ່ອນແຮງກົດດັນທາງເສດຖະກິດຈາກຄວາມຜັນຜວນຂອງລາຄານ້ຳມັນ ແລະ ວິກິດການຂາດແຄນພະລັງງານທົ່ວໂລກ. ຕາມການໃຫ້ສຳພາດຂອງທ່ານ ແສງມະນີ ຍາທໍ່ຕູ້ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ໃນໂອກາດທີ່ດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ວ່າ ກ່ຽວກັບນະໂຍບາຍໃນການສົ່ງເສີມການນຳໃຊ້ລົດ EV ນັ້ນ, ທາງລັດຖະບານ ແລະ ສະພາແຫ່ງຊາດໄດ້ເຮັດວຽກຮ່ວມກັນ. ໃນໄລຍະຜ່ານມາ, ລັດຖະບານໄດ້ມີຍຸດທະສາດໃນການນຳໃຊ້ພະລັງງານທີ່ສະອາດ, ນະໂຍບາຍການສົ່ງເສີມການນຳໃຊ້ລົດ EV ເລກທີ 08/ລບ. ໃນນັ້ນ, ສະພາແຫ່ງຊາດໄດ້ອອກມະຕິຂອງສະພາແຫ່ງຊາດເລກທີ 03/ສພຊ ວ່າດ້ວຍການຮັບຮອງເອົາວາລະແຫ່ງຊາດກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ເພື່ອຮັບມືກັບວິກິດການນີ້, ລັດຖະບານໄດ້ວາງຫຼາຍມາດຕະການ ເຊັ່ນ ການສົ່ງເສີມໃຫ້ປະຊາຊົນຫັນມານຳໃຊ້ລົດ EV ລວມທັງລົດຂົນສົ່ງ ແລະ ລົດບັນທຸກ, ພ້ອມທັງຊຸກຍູ້ການນຳໃຊ້ລະບົບລົດເມດ່ວນ BRT ແລະ ມາດຕະການປັບປຸງດ້ານອາກອນ. ລັດຖະບານໄດ້ແຕ່ງຕັ້ງຄະນະຊີ້ນຳລະດັບຊາດເນາະ ແລ້ວກໍມີກອງເລຂາໃນການເຮັດວຽກເນາະ ເພື່ອວ່າສ້າງນະໂຍບາຍຂຶ້ນມາໃຫ້ມັນແທດເໝາະກັບສັງຄົມຢູ່ໃນປັດຈຸບັນນີ້ ໃນການສົ່ງເສີມການນຳໃຊ້ລົດ EV ໂດຍສະເພາະກໍແມ່ນຮ່າງແຜນພັດທະນາແມ່ບົດ EV Roadmap ເພື່ອບັນລຸໃຫ້ ສປປ ລາວເນາະ ໃນປີ 2030 ນີ້ ມີຜູ້ຊົມໃຊ້ລົດ EV ໃຫ້ເຖິງ30%. ຊຶ່ງວ່າຖ້າຖາມມາວ່ານະໂຍບາຍດັ່ງກ່າວນັ້ນຈະຊ່ວຍຊຸກຍູ້ສົ່ງເສີມໃນດ້ານເສດຖະກິດສັງຄົມ ແລະ ສິ່ງແວດລ້ອມຄືແນວໃດ, ຂ້າພະເຈົ້າຄິດວ່ານີ້ບໍ່ແມ່ນພຽງແຕ່ປະເທດລາວເນາະ, ນີ້ມັນເປັນການປ່ຽນແປງໃໝ່, ການປ່ຽນແປງໃບໜ້າໃໝ່ຂອງທົ່ວທັງໂລກ, ເປັນການລົງທຶນເພື່ອອະນາຄົດຂອງພວກເຮົາເອງ. ປັດຈຸບັນນີ້ພວກເຮົາກຳລັງເຫັນການປ່ຽນແປງໃໝ່ເນາະ, ບໍ່ວ່າຈະເປັນການຫຼຸດຜ່ອນມົນລະພິດທາງອາກາດເນາະ ຫຼືວ່າກໍຄືໃນການປະຢັດຄ່າໃຊ້ຈ່າຍທີ່ຢູ່ໃນຄອບຄົວຂອງບັນດາທ່ານເນາະ. ຂ້າພະເຈົ້າເຂົ້າໃຈວ່າບັນດາທ່ານເນາະ ທີ່ວ່າມີແຜນທີ່ຈະຫັນມານຳໃຊ້ລົດ EV ຍັງມີຄວາມກັງວົນໃຈເນາະ, ແຕ່ເຖິງຢ່າງໃດກໍຕາມແຕ່ ທາງສະພາແຫ່ງຊາດເນາະ ກໍຄືທາງລັດຖະບານບໍ່ໄດ້ນິ່ງນອນໃຈ, ພວກເຮົາກຳລັງເລັ່ງໃສ່ປັບປຸງນະໂຍບາຍເນາະ ການສົ່ງເສີມ ແລະ ເບິ່ງມາດຕະການໃດທີ່ວ່າຈະຊ່ວຍຫຼຸດຜ່ອນຄວາມສ່ຽງເນາະ ທີ່ອາດຈະເກີດຂຶ້ນ, ບໍ່ວ່າທີ່ຈະເກີດຂຶ້ນຢູ່ໃນສັງຄົມ ຫຼື ສິ່ງແວດລ້ອມ, ແມ່ນພວກເຮົາກໍຈະມີມາດຕະການປ້ອງກັນ ເພື່ອວ່າບໍ່ໃຫ້ເປັນຜົນກະທົບໃນໄລຍະຍາວ. ຂ້າພະເຈົ້າໝັ້ນໃຈວ່ານະໂຍບາຍສີຂຽວນີ້ຈະເປັນນະໂຍບາຍທາງອອກໃຫ້ກັບ ສປປ ລາວເນາະ. ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີລົດໄຟຟ້າ ແລະ ລົດໄຟຟ້າລູກປະສົມທີ່ລົງທະບຽນແລ້ວ 17,357 ຄັນ, ກວມເອົາພຽງແຕ່ 0.5% ຂອງຈຳນວນລົດທັງໝົດປະມານ 3 ລ້ານຄັນໃນທົ່ວປະເທດ. ເພື່ອບັນລຸເປົ້າໝາຍ, ລັດຖະບານຈະຊຸກຍູ້ຫັນປ່ຽນຍານພາຫະນະບໍລິຫານຂອງລັດໃຫ້ເປັນລົດໄຟຟ້າໃນສັດສ່ວນເພີ່ມຂຶ້ນ ແລະ ຈະປັບແຜນແມ່ບົດລະດັບຊາດ ເພື່ອບັນລຸຄາດໝາຍການໃຊ້ລົດໄຟຟ້າ 30% ໃນປີ 2030. ເນື່ອງຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທີ່ຕ້ອງນຳເຂົ້ານ້ຳມັນເຊື້ອໄຟ 100% ຈຶ່ງໄດ້ຮັບຜົນກະທົບໂດຍກົງຈາກລາຄານ້ຳມັນຕະຫຼາດໂລກທີ່ພຸ່ງຂຶ້ນສູງຢ່າງໄວວາ ແລະ ຕໍ່ເນື່ອງ ໃນໄລຍະຜ່ານມາກໍຄືປັດຈຸບັນ. ແຕ່ໃນທາງກົງກັນຂ້າມ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຈຸດແຂງດ້ານການຜະລິດໄຟຟ້າຈາກພະລັງງານນ້ຳ ແລະ ພະລັງງານສະອາດ. ດັ່ງນັ້ນ, ການປ່ຽນຜ່ານສູ່ EV ຈຶ່ງເປັນການນຳໃຊ້ຊັບພະຍາກອນທີ່ມີຢູ່ແລ້ວໃຫ້ເກີດມູນຄ່າສູງຂຶ້ນ, ຊ່ວຍຫຼຸດການນຳເຂົ້ານ້ຳມັນ, ຮັກສາເງິນຕາຕ່າງປະເທດ ແລະ ເພີ່ມຄວາມໝັ້ນຄົງທາງດ້ານເສດຖະກິດມະຫາພາກ. ຂ້າພະເຈົ້າເຫັນວ່າການສົ່ງເສີມການນຳໃຊ້ລົດ EV ເນາະ ທີ່ຫຼັກໆທີ່ສຳຄັນເລີຍ ພວກເຮົາກໍຮູ້ກັນດີຢູ່ວ່າປະເທດລາວເຮົາເປັນປະເທດທີ່ວ່າບໍ່ສາມາດຜະລິດນ້ຳມັນໄດ້ເນາະ, ຊຶ່ງວ່ານີ້ເປັນ ອີກຕົວກຳເນີດໜຶ່ງເນາະ ທີ່ວ່າຈະໄດ້ປ່ຽນແປງໃບໜ້າໃໝ່ຂອງປະເທດລາວເຮົາ. ພວກເຮົານຳກຳນົດນະໂຍບາຍນີ້ກໍເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ ແລະ ຫຼຸດຜ່ອນການຮົ່ວໄຫຼຂອງເງິນຕາຕ່າງປະເທດເນາະ. ແລ້ວທີ່ສຳຄັນໄປກວ່າຫັ້ນ ອັນນີ້ກໍເປັນໄລຍະຍາວ ກໍຄືຫຼຸດຜ່ອນມົນລະພິດທາງອາກາດເນາະ. ສຳລັບບັນດາພວກທ່ານເອງເນາະ ພວກທ່ານກໍຈະໄດ້ຫຼຸດຜ່ອນລາຍຈ່າຍຢູ່ໃນຄອບຄົວຂອງພວກທ່ານ ຊຶ່ງວ່າພວກເຮົາກໍຮູ້ຢູ່ແລ້ວເນາະວ່າການນຳໃຊ້ລົດ EV ນີ້ ມັນປະຢັດກວ່າລົດນ້ຳມັນເຖິງ 10 ເທົ່າ ແລະ ທີ່ສຳຄັນໄປກວ່າຫັ້ນກໍຄືວ່າ ກໍຈະເປັນການສົ່ງເສີມເນາະ ສປປ ລາວ ທີ່ວ່າມີທ່າແຮງກ່ຽວກັບການຜະລິດໄຟຟ້າເນາະ. ອັນນີ້ກໍເປັນທ່າແຮງບົ່ມຊ້ອນຂອງປະເທດເຮົາ. ກໍຢາກເຊີນຊວນເນາະ ໃຫ້ພໍ່ແມ່ປະຊາຊົນເນາະ ຫັນມານຳໃຊ້ລົດ EV ເນາະ ເພື່ອເປັນການປະກອບສ່ວນເຮັດໃຫ້ ສປປ ລາວເນາະ ເປັນປະເທດທີ່ມີຄວາມປອດໄພ, ຍືນຍົງ ແລະ ກໍເຮັດໃຫ້ເສດຖະກິດຂອງ ສປປ ລາວ ນັ້ນມີຄວາມໝັ້ນຄົງ. ພ້ອມນີ້, ເພື່ອສ້າງຄວາມເຊື່ອໝັ້ນໃນການນຳໃຊ້ລົດໄຟຟ້າ, ລັດຖະບານໄດ້ອະນຸມັດໃຫ້ບໍລິສັດທີ່ເປັນຕົວແທນຈຳໜ່າຍ ແລະ ມີສູນບໍລິການຫຼັງການຂາຍເທົ່ານັ້ນ ທີ່ຈະສາມາດນຳເຂົ້າລົດໄຟຟ້າໄດ້. ທັງນີ້ກໍເພື່ອຮັບປະກັນ ແລະ ສາມາດຕອບສະໜອງການບໍລິການການສ້ອມແປງໃຫ້ແກ່ສັງຄົມໄດ້ຢ່າງທົ່ວເຖິງ.